ແຂວງຫົວພັນ ໄດ້ຈັດພິທີເປີດນຳໃຊ້ອະນຸສອນສະຖານຮູບປັ້ນຫຼໍ່ ແລະ ຫໍມູນເຊື້ອຂອງພົນເອກ ສີສະຫວາດ ແກ້ວບຸນພັນ ຢ່າງເປັນທາງການ. ພິທີດັ່ງກ່າວໄດ້ຈັດຂຶ້ນທີ່ສວນແກ້ວຫຼັກເມືອງຊຳເໜືອ ໂດຍການເຂົ້າຮ່ວມຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ, ທ່ານ ພຸດພັນ ແກ້ວວົງໄຊ ເລຂາຄະນະບໍລິຫານງານພັກແຂວງ, ມີບັນດາທ່ານການນຳ, ອະດີດພະນັກງານການນຳພັກລັດຂັ້ນສູນກາງແຂວງຫົວພັນ, ພາກສ່ວນທີ່ກ່ຽວຂ້ອງຂັ້ນສູນກາງແຂວງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມນຳ. ພົນໂທ ວົງສອນ ອິນປານພິມ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ ໄດ້ມີຄຳເຫັນກ່າວເປີດໂຄງການຢ່າງເປັນທາງການ, ໂດຍທ່ານໄດ້ກ່າວວ່າ ໂຄງການກໍ່ສ້າງຮູບປັ້ນຫຼໍ່ ແລະ ອະນຸສອນສະຖານຫໍມູນເຊື້ອຂອງພົນເອກ ສີສະຫວາດ ແກ້ວບຸນພັນ ແລະ ກຳນົດເອົາສະຖານທີ່ແຫ່ງນີ້ເປັນບ່ອນສະຖິດໄວ້ ແມ່ນໂຄງການໜຶ່ງທີ່ມີຄວາມໝາຍຄວາມສຳຄັນທາງປະຫວັດສາດ ແລະ ຍຸກສະໄໝ, ເຊິ່ງໄດ້ຕັ້ງຢູ່ເຂດທີ່ໝັ້ນພື້ນຖານຂອງການປະຕິວັດ, ດິນແດນແຫ່ງວີລະຊົນ, ປະຊາຊົນມີມູນເຊື້ອຕໍ່ສູ້ພິລະອາດຫານ, ດຸໝັ່ນ ແລະ ສາມັກຄີ. ພົນເອກ ສີສະຫວາດ ແກ້ວບຸນພັນ ແມ່ນໜຶ່ງໃນນັກຮົບປະຕິວັດ ຜູ້ທຳອິດໃນຂະບວນການຕໍ່ສູ້ປະຕິວັດນັ້ນໆ. ເພິ່ນເປັນຜູ້ຮ່ວມກໍ່ຕັ້ງກອງໂຄສະນາປະກອບອາວຸດ ພ້ອມກັບປະທານໄກສອນ ພົມວິຫານ ປະກາດສ້າງຕັ້ງກອງລາຊະວົງ ເຊິ່ງແມ່ນກອງທັບປະຊາຊົນລາວໃນປັດຈຸບັນ. ນັບແຕ່ມື້ທຳອິດເຂົ້າຮ່ວມການປະຕິວັດ, ເພິ່ນໄດ້ຮັບຫຼາຍໜ້າທີ່, ຫຼາຍຕຳແໜ່ງແຕ່ຕ່ຳຫາສູງ, ຈາກນັກຮົບໂຄສະນາປະກອບອາວຸດ ຈົນກ້າວຂຶ້ນເປັນນາຍທະຫານຊັ້ນພົນເອກ, ຈາກຫົວໜ້າກອງລາຊະວົງ ກ້າວຂຶ້ນເປັນຫົວໜ້າເສນາທິການສູງສຸດຂອງກອງທັບ, ເປັນຜູ້ວາງແຜນສູ້ຮົບ ແລະ ບັນຊາສູ້ຮົບຫຼາຍບັ້ນຮົບ, ບັ້ນຕີທີ່ສຳຄັນເດັ່ນກວ່າໝູ່ແມ່ນ ບັ້ນຮົບປົດປ່ອຍຊຳເໜືອ, ປົດປ່ອຍຊຽງຂວາງ, ປົດປ່ອຍຫຼວງນ້ຳທາ, ການວາງຍຸດທະສາດສາມບາດຄ້ອນ, ປົດປ່ອຍເມືອງຫ້ວຍຊາຍ ແຂວງບໍ່ແກ້ວ ແລະ ບັ້ນຮົບອື່ນໆ ນຳໄປເຖິງການປົດປ່ອຍທົ່ວປະເທດ, ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂຶ້ນໃນວັນທີ 2 ທັນວາ 1975. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍຢ່າງສົມບູນ, ກ້າວເຂົ້າສູ່ໄລຍະປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ພົນເອກ ສີສະຫວາດ ແກ້ວບຸນພັນ ຍັງໄດ້ຮັບຜິດຊອບໜ້າທີ່ວຽກງານທີ່ສຳຄັນຕ່າງໆ ທີ່ພັກ ແລະ ປະຊາຊົນມອບໝາຍໃຫ້ ເຊັ່ນ ເປັນຮອງປະທານປະເທດ, ເປັນນາຍົກລັດຖະມົນຕີ, ເປັນລັດຖະມົນຕີ, ປະທານສູນກາງແນວລາວສ້າງຊາດ, ປະທານຂົນຂວາຍສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວ, ຫົວໜ້າຄະນະເຈລະຈາຢຸດຍິງຊາຍແດນລາວໄທ ແລະ ໜ້າທີ່ສຳຄັນອື່ນໆ. ເຫັນໄດ້ຄວາມໝາຍຄວາມສຳຄັນ, ມູນເຊື້ອວີລະກຳ, ຄຸນງາມຄວາມດີ ແລະ ຜົນງານປະຕິວັດອັນໃຫຍ່ຫຼວງທີ່ພົນເອກ ສີສະຫວາດ ແກ້ວບຸນພັນ ໄດ້ສ້າງໄວ້ໃຫ້ແກ່ປະເທດຊາດ ແລະ ຜືນແຜ່ນດິນແມ່ ກໍຄືໃຫ້ຄົນຮຸ່ນຫຼັງຂອງພວກເຮົາ, ພັກລັດ, ກະຊວງປ້ອງກັນປະເທດ, ຄະນະພັກ, ອົງການປົກຄອງແຂວງຫົວພັນ ພ້ອມດ້ວຍຄອບຄົວແກ້ວບຸນພັນ ຈຶ່ງໄດ້ສ້າງຮູບປັ້ນຫຼໍ່ມາສະຖິດໄວ້ໃນອະນຸສອນສະຖານ ແລະ ຫໍມູນເຊື້ອແຫ່ງນີ້. ໃນໂອກາດນີ້, ທ່ານ ສະເຫຼີມໄຊ ກົມມະສິດ ຕາງໜ້າກົມການເມືອງສູນກາງພັກ, ພົນໂທ ຄຳລຽງ ອຸທະໄກສອນ ຕາງໜ້າການນຳກະຊວງປ້ອງກັນປະເທດ, ທ່ານ ສົມສະຫວາດ ເລັ່ງສະຫວັດ ຕາງໜ້າອະດີດການນຳພັກລັດ, ທ່ານ ພຸດພັນ ແກ້ວວົງໄຊ ຕາງໜ້າອົງການປົກຄອງແຂວງຫົວພັນ, ທ່ານນາງ ອິນລະວັນ ແກ້ວບຸນພັນ ຕາງໜ້າຄອບຄົວແກ້ວບຸນພັນ ແລະ ພົນໂທ ວົງສອນ ອິນປານພິມ ເຈົ້າຂອງໂຄງການກໍ່ສ້າງ ໄດ້ຖືເປັນກຽດຂຶ້ນຕັດແຖບຜ້າ ເປີດນຳໃຊ້ເຂດອະນຸສອນສະຖານ ແລະ ຫໍມູນເຊື້ອຂອງພົນເອກ ສີສະຫວາດ ແກ້ວບຸນພັນ ຢ່າງເປັນທາງການ ແລະ ທ່ານ ສະເຫຼີມໄຊ ກົມມະສິດ ກໍໄດ້ໃຫ້ກຽດຫຼັນຄ້ອງເກົ້າບາດ ເພື່ອເປັນສິລິມົງຄຸນຈຳນວນເກົ້າບາດ. ການເປີດນຳໃຊ້ອະນຸສອນສະຖານ ແລະ ຫໍມູນເຊື້ອຂອງພົນເອກ ສີສະຫວາດ ແກ້ວບຸນພັນ ຢູ່ບ້ານພັນໄຊ ເມືອງຊຳເໜືອ ແຂວງຫົວພັນ ນອກຈາກຈະເປັນການສະແດງອອກເຖິງຄວາມເຄົາລົບຮັກ ແລະ ຄວາມກະຕັນຍູຮູ້ບຸນຄຸນຂອງທົ່ວພັກ, ທົ່ວລັດ, ທົ່ວກອງທັບ ແລະ ທົ່ວປວງຊົນລາວເຮົາ ຕໍ່ຜົນງານການອຸທິດ ແລະ ຄຸນງາມຄວາມດີອັນຍິ່ງໃຫຍ່ມະຫາສານຂອງເພິ່ນແລ້ວ, ມັນຍັງເປັນໂອກາດອັນສຳຄັນສຳລັບການສຶກສາອົບຮົມມູນເຊື້ອແຫ່ງການຕໍ່ສູ້ພິລະອາດຫານ ລະອິດລະອຽວ ຂ້ຽວຂາດມີໄຊ ຂອງກຳລັງປະກອບອາວຸດ ແລະ ປະຊາຊົນບັນດາເຜົ່າ, ເວົ້າລວມເວົ້າສະເພາະ ແມ່ນການຊີ້ນຳອັນປີຊາດສາມາດ, ສະຫຼາດສ່ອງໃສ ແລະ ເດັດດ່ຽວ ຂອງພົນເອກ ສີສະຫວາດ ແກ້ວບຸນພັນ ຈົນສາມາດເອົາຊະນະກັບຈັກກະພັດຜູ້ຮຸກຮານ ແລະ ລູກແລ່ງຕີນມືຂາຍຊາດ, ພ້ອມທັງເປັນບ່ອນສັກກາລະບູຊາ, ເປັນບ່ອນທ່ອງທ່ຽວທາງປະຫວັດສາດ ເວົ້າລວມຂອງແຂວງຫົວພັນ, ເວົ້າສະເພາະເປັນການປະກອບສ່ວນສ້າງສາພັດທະນາພື້ນຖານໂຄງລ່າງຂອງແຂວງໃຫ້ຈະເລີນຮຸ່ງເຮືອງ ແລະ ມີໃບໜ້າໃໝ່, ເປັນການສະແດງອອກເຖິງຄວາມເຄົາລົບຮັກ ແລະ ຄວາມກະຕັນຍູຮູ້ບຸນຄຸນຕໍ່ພົນເອກ ສີສະຫວາດ ແກ້ວບຸນພັນ ຜູ້ນຳທີ່ແສນເຄົາລົບຮັກ ທີ່ໄດ້ສ້າງວີລະກຳ ແລະ ຜົນງານອັນຍິ່ງໃຫຍ່ໄວ້ໃຫ້ປະເທດຊາດ, ປະຊາຊົນລາວບັນດາເຜົ່າ ກໍຄືໃຫ້ພັກ ແລະ ກຳລັງປະກອບອາວຸດເຮົາ. ຊື່ສຽງຂອງເພິ່ນໄດ້ຈາລຶກໄວ້ໃນປະຫວັດສາດແຫ່ງຍຸກສະໄໝຂອງຊາດເຮົາແລ້ວ ແລະ ຈະຍືນຍົງຢູ່ໃນຄວາມຊົງຈຳຂອງຄົນລາວຜູ້ຮັກເຊື້ອແພງຊາດຕະຫຼອດໄປ.